ວິທີສອນແບບການເຮັດວຽກຮ່ວມກັນ ໝາຍຄວາມວ່າ ການຮຽນຮູ້ດ້ວຍການເຮັດວຽກຮ່ວມກັນ ເປັນວິທີການຮຽນຮູ້ດ້ວຍກັນເປັນກຸ່ມ ເພື່ອຊ່ວຍກັນໃນການຮຽນຮູ້ ເພື່ອບັນລຸຕາມຈຸດປະສົງການຮຽນຮູ້ທີ່ວາງໄວ້. ລວມມີຫ້າຂັ້ນຕອນ. ຂັ້ນຕອນທີ 1 ຂັ້ນກຽມ. ຂັ້ນຕອນນີ້ແມ່ນອາຈານຈະໄດ້ເປັນຄົນແບ່ງນັກຮຽນອອກເປັນກຸ່ມ ຕາມຄວາມເໝາະສົມຂອງນັກຮຽນໃນຫ້ອງ ກຸ່ມລະສາມຫາສີ່ຄົນ ແລະ ໃຫ້ຄຳປຶກສາແນະນຳກ່ຽວກັບບົດບາດຂອງນັກຮຽນ ໃນການທີ່ຈະເຮັດວຽກຮ່ວມກຸ່ມກັນ ແລະ ຈະແຈ້ງວັດຖຸປະສົງໃນການຮຽນໃນບົດຮຽນນີ້ໃຫ້ນັກຮຽນ ເຊັ່ນ ອຸປະກອນໃນການຮຽນຮູ້ການທົດລອງໃນບົດຮຽນນີ້ ແມ່ນ ຖ້ວຍກັບໄຟ, ນ້ຳສີ, ຈອກ ແລະ ກະທຽນ. ຂັ້ນຕອນທີ 2 ຂັ້ນສອນ. ຂັ້ນນີ້ຄູຈະຈັດກິດຈະກຳການຮຽນການສອນທີ່ປະກອບດ້ວຍການນຳເຂົ້າສູ່ບົດຮຽນ ແລະ ແນະນຳເນື້ອຫາ ແລ້ວມອບໝາຍໃຫ້ແຕ່ລະກຸ່ມ. ຂັ້ນຕອນທີ 3 ຂັ້ນກິດຈະກຳກຸ່ມ. ໃຫ້ນັກຮຽນແຕ່ລະກຸ່ມອອກມາເອົາອຸປະກອນໄປເຮັດການທົດລອງ ແລະ ບັນທຶກຜົນເພື່ອຂຶ້ນລາຍງານໃຫ້ໝູ່ໃນຫ້ອງຟັງ. ນັກຮຽນແຕ່ລະຄົນຈະມີໜ້າທີ່ບົດບາດໃນການເຮັດກິດຈະກຳກຸ່ມ ແລະ ຊ່ວຍເຫຼືອກັນເພື່ອໃຫ້ວຽກກຸ່ມນັ້ນສຳເລັດ. ປ່ຽນການອະທິບາຍໃຫ້ກັນເມື່ອໃນຂໍ້ໃດທີ່ໝູ່ບໍ່ເຂົ້າໃຈ. ອາຈານກໍຈະມີບົດບາດໃນການນຳພານັກຮຽນທົດລອງ ແລະ ດູແລນັກຮຽນ, ມີການປຶກສາຫາລືກັນຢ່າງໃກ້ຊິດ. ແລ້ວໃຫ້ນັກຮຽນໃນກຸ່ມຂຶ້ນລາຍງານ ແລ້ວໝູ່ໃນຫ້ອງກໍບັນທຶກໄວ້. ຂັ້ນຕອນທີ 4 ຂັ້ນກວດສອບ ແລະ ທົດສອບ. ຂັ້ນນີ້ເປັນຂັ້ນກວດສອບວ່າຜູ້ຮຽນໄດ້ປະຕິບັດໜ້າທີ່ຄົບຖ້ວນແລ້ວຫຼືບໍ່. ຜົນການປະຕິບັດເປັນແນວໃດ, ແລ້ວຄູກໍຈະເກັບໃບກິດຈະກຳຄືນ. ຂັ້ນຕອນທີ 5 ຂັ້ນສະຫຼຸບ ແລະ ປະເມີນ. ຂັ້ນນີ້ຄູຈະໄດ້ອະທິບາຍສະຫຼຸບບົດຮຽນຄືນໃຫ້ນັກຮຽນຟັງ ແລະ ຖ້າຍັງມີນັກຮຽນຄົນໃດບໍ່ເຂົ້າໃຈ, ຄູຈະໄດ້ອະທິບາຍເພີ່ມເຕີມໃຫ້ແຈ້ງຂຶ້ນຕື່ມ ແລະ ປະເມີນຜົນງານການເຮັດວຽກຂອງແຕ່ລະກຸ່ມ, ຫາຈຸດດີ ເພື່ອຍ້ອງຍໍຊົມເຊີຍ ແລ້ວນຳໄປປັບປຸງແກ້ໄຂ.